ບາງໃຫຍ່ເທົ່າໃດນີ້ ບາງໃຫຍ່ນີ້? 550,000 ເດີພີ່ນ້ອງເດີ ນີ້ 550,000 ນີ້ ຈູດຂຶ້ນແນ່ນອນ ເພິ່ນຮັບປະກັນໂລດນີ້. ຊ່າງເພິ່ນຮັບປະກັນເດ້ ບາງນ້ອຍໆກັນເນາະ. ໂອ້ ຄັກໆໆໆໆ. ໄປໄດ້ມາເບິ່ງບຸນບັ້ງໄຟມື້ນີ້ຮະ ຄືມາອາຍກ້ອງບາດນີ້ ອ້າຍ ອາຍໂລດບາດນີ້. ມາພີ່ນ້ອງ ພີ່ນ້ອງທີມງານຫຍັງນີ້ ສາຍຫຍັງເອີ້ນ ສາຍຫຍັງ? ໂອ້ຍ ອາຍບໍ່ໄດ້ເລີຍບາດ ລາຍຕຳໄທ. ສຳພາດຜູ້ສາວ ສຳພາດຜູ້ສາວ ເປັນໃດມາບຸນບັ້ງໄຟມື້ນີ້ເອີຍ? ບ່າວວີລາວ ບ່າວວີລາວ. ອ້າວ ສຳພາດເປັນຈັ່ງໃດນີ້? ຕາຍໂລດບາດນີ້. ອີຫຍັງນີ້ ຊື່ຫຍັງນີ້? ຊື່ນ້ອງຫຍັງ? ຮະ? ໂອ້ຍ ອ້າຍລືມຜູ້ສາວເລີຍເດີ. ໂອ້ຍ ນີ້ໜ່ວຍງານພັດ ໜ່ວຍງານພັດເດີນີ້. ນີ້ ຢາກເຫັນໜ່ວຍງານສຽບແທ່ງ ສຽບແທ່ງນີ້ແມ່ນນີ້ ໜ່ວຍງານນີ້ໂລດນີ້ ສຽບແທ່ງ ສຽບແທ່ງນີ້. ບໍ່ ຄັກອີ່ຫຼີນີ້ ເພິ່ນພັດຮູ້ເດີນີ້ເດີ ຂອງແທ້ໄດ໋ນີ້. ຊ່າງເພິ່ນນີ້ ຂຶ້ນແຍ່ ຂຶ້ນແນ່ນອນ ຮັບປະກັນໂລດ. ເຮັດ ເຮັດ ມ່ວນ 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 ມ່ວນຫຼາຍ ມ່ວນຫຼາຍ ເຮັດ ທີມງານມ່ວນຊື່ນເດີນີ້ເດີ. ນີ້ເຄືອ ຄັກ ບັນຍາກາດເຢັນດີເລີຍ ຮົ່ມເຢັນຂະໜາດໃດນະ. ບັນຍາກາດ ອັນນີ້ໝາກກຸງໄກ່ ກຸງໄກ່ໄດ້ເດີ ໝາກດຶງເດ້ ໝາກດຶງ ໝາກດຶງ ໝາກຕົ້ນຄ້ອນນີ້. ອອກເດີພີ່ນ້ອງເດີ ລົງຕ່ຳລົງສູງ ອ່ຽວໄດ້ເບິດນີ້ ລົງເລີຍ ລົງເລີຍ. ເບິ່ງພີ່ນ້ອງເບິ່ງ ນີ້ຄົນງາມ ນີ້ຄົນງາມ ເບິ່ງເດີຄົນງາມເດີ. ໂອ້ ຄັກທີ່ສຸດນີ້ ຫ້ວຍ ຂ້ອຍໄດ້ແຕ່ໝວກເຈົ້ານີ້ແຫຼະ ເທ່ແຕ່ໝວກນີ້ວະ. ນີ້ ຂ້ອຍໃຫຍ່ເລີຍເດີ. ນີ້ຂອງແທ້ເດີພີ່ນ້ອງນີ້ ຈັບສຽບເບິ່ງດູ ປ້າ ເອົາລອງດູ ລອງດູ. ເຮັດ ນີ້ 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 ຂອງແທ້ເລີຍນີ້ ບັ້ງໄຟ ບັ້ງໄຟໜ່ວຍເດີ ຈະບັ້ງ ນີ້ບັ້ງໄຟໃຫຍ່ເນາະ ໄຟໃຫຍ່ເນາະ ບັ້ງໄຟໜ່ວຍ ບັ້ງເນາະ ຖືກກ່ອນເນາະ ນີ້ບັ້ງໄຟເດີ ເດີ. ບັ້ງໄຟໜ່ວຍ ໜຶ່ງ ໜ່ວຍສອງ ໜ່ວຍສາມ ໜ່ວຍສີ່ ໜ່ວຍຫ້າເດີ ແຊວ ແຊວເດີ ບ້ານໄຊເນາະ. ຄັກໆໆ ເຮັດ ຍັບ. ດີເດີ ວົງດົນຕີຢູ່ເດີ ເດີ ມື້ແລງພໍ້ກັນມື້ແລງ. ໂອ້ ຄັກໆໆ ພີ່ນ້ອງ ຄັກໆ. ອັນນີ້ວັດເນາະ ນີ້ເນາະ ກຸຕິ ກຸຕິວັດ. ອັນນີ້ຫໍແຈກ ຫໍແຈກເກົ່າເນາະ ຫຼືວ່າສາລາໂຮງທຳ ສາລາໂຮງທຳເກົ່າ. ອັນນີ້ສາລາໂຮງທຳໃໝ່ ກຳລັງເຮັດ. ບ່າວສາວ ບ່າວສາວ ເປັນໃດບ່າວສາວນີ້ ນີ້ນະ ນີ້ ເຮົາ ຜູ້ຮັບຜິດຊອບ ທາງເຂົ້າວັດເດີ ເດີ ທາງເຂົ້າວັດ ບຸນບັ້ງໄຟບ້ານໝໍເມືອງເນາະ ເພິ່ນມີສັນຍະລັກເດ້ ບ້ານເພິ່ນ. ທາງໝູ່ບ້ານເພິ່ນນອນເນາະ ຊິປະມານນີ້. ໄວລຸ້ນເດີ ໄປບຸນບັ້ງໄຟໄດ້ຈັ່ງໃດ. ເນາະ ມານີ້ກໍບ່າວວີກໍ ຄລິບນີ້ເອົາສ່ຳນີ້ກ່ອນເນາະ ດຽວຄລິບໜ້າ EP ໜ້າ ບ່າວວີຊິມາຖ່າຍໃຫ້ເບິ່ງອີກ. ສຳລັບບຸນບັ້ງໄຟບ້ານໝໍເມືອງ ມື້ນີ້ກໍເອົາສ່ຳນີ້ ປີໜ້າວ່າກັນໃໝ່. ຂໍຂອບໃຈທີ່ຮັບຊົມ.